ໃນວັນທີ 26 ທັນວາ 2025 ທີ່ກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ມີພິທີເຊັນສັນຍາວ່າດ້ວຍການຮ່ວມມືດ້ານວິຊາການ ກ່ຽວກັບການບໍລິການກວດສຸຂະພາບແຮງງານ ລະຫວ່າງກົມຄຸ້ມຄອງແຮງງານ ກະຊວງແຮງງານ ແລະ ສະຫວັດດີການສັງຄົມ ກັບສູນກວດກາສຸຂະພາບແຮງງານພາຍໃນ ແລະ ຕ່າງປະເທດ ທີ່ໂຮງໝໍນານາຊາດແຂວງສະຫວັນນະເຂດ. ໄດ້ກຳນົດໄວ້ບັນດາຄ່າສະມາ ການສັງຄົມ ກັບທ່ານ ອາທິດ ລາຕີ ສະຫວັນຄຳ ຜູ້ອຳນວຍການໂຮງໝໍນານາຊາດແຂວງສະຫວັນນະເຂດ ເປັນກຽດເຂົ້າຮ່ວມເປັນສັກຂີພິຍານຂອງທ່ານ ພົງໄຊສັກ ອິນທິລາດ ຮອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ໃນການເຊັນສັນຍາໃນຄັ້ງນີ້ ເພື່ອດຳເນີນການບໍລິການດ້ານຄວາມປອດໄພ ແລະ ສຸຂະພາບແຮງງານ, ໂດຍສະເພາະແມ່ນການເຂົ້າມາມີສ່ວນຮ່ວມເຮັດການບໍລິການກວດສຸຂະພາບແຮງງານຊ່ວຍພາກລັດ, ພ້ອມທັງເປັນໜ່ວຍງານທີ່ຊ່ວຍເກັບກຳບັນທຶກຂໍ້ມູນການກວດສຸຂະພາບຂອງຜູ້ອອກແຮງງານ. ຂໍ້ມູນດັ່ງກ່າວຈະລວມສູນຢູ່ຖານຂໍ້ມູນຂອງກົມຄຸ້ມຄອງແຮງງານ ເພື່ອນຳໃຊ້ໃນການປະເມີນ, ວິເຄາະ, ວິໄຈ, ຄົ້ນຄວ້າ ແລະ ເປັນບ່ອນອີງໃນການກຳນົດ, ສ້າງ ແລະ ປັບປຸງບັນດານິຕິກຳ ແລະ ລະບຽບການ. ພ້ອມດຽວກັນນັ້ນ, ພາກລັດກໍຈະສາມາດຕິດຕາມ, ເກັບກຳ, ບັນທຶກຂໍ້ມູນສຸຂະພາບ ແລະ ປະຫວັດການເຮັດວຽກຂອງຜູ້ອອກແຮງງານ ນັບແຕ່ມື້ເຂົ້າເຮັດວຽກຈົນເຖິງມື້ຢຸດເຊົາວຽກ ເພື່ອເປັນບ່ອນອີງໃຫ້ແກ່ການວິເຄາະຫາສາເຫດຂອງການເຈັບປ່ວຍ ຫຼື ເສຍຊີວິດ ແລະ ການຢັ້ງຢືນການເປັນພະຍາດອາຊີບທີ່ອາດຈະເກີດຂຶ້ນຈາກການເຮັດວຽກ, ທັງເປັນຂໍ້ມູນໃນການກຳນົດນະໂຍບາຍ, ເງື່ອນໄຂ ແລະ ການປິ່ນປົວ ທີ່ເປັນຄວາມຮັບຜິດຊອບຂອງຜູ້ໃຊ້ແຮງງານ ຫຼື ຄວາມຮັບຜິດຊອບຂອງກອງທຶນປະກັນສັງຄົມ ສຳລັບຜູ້ອອກແຮງງານທີ່ເປັນສະມາຊິກຂອງອົງການປະກັນສັງຄົມ.